ວະ ສຸທາວະນັນຕັງ ປູເຊຈາ ວິທິນາ ຈິຕະວາ ມຸນິນໂທ ຕັນເຕຊະສາ ພະວະຕຸ ເຕ ຊະຍະມັງຄະລານິ. ອຸກຂີຕະຄະຄະມະຕິຫັດຖະສຸທາລຸນັນຕັງ ທາວັນຕິໂຍຊະນະປະທັງຄຸລິມາລະວັນຕັງ ອິດທິພິສັງຄະຕະມະໂນ ຈິຕະວາ ມຸນິນໂທ ຕັນເຕຊະສາ ຊະຍະມັງຄະລານິ. ກາຕະວານະ ກັດຖະມຸທະລັງ ອິວະ ກາພິນິຍາ ຈິນຈາຍະ ທຸດຖະວະຈະນັງ ສະນະກາຍະມາເສ ສັນເຕນະ ໂສມາວິທິນາ ຕັນເຕຊະສາ ພະວະຕຸ ເຕ ຊະຍະມັງຄະລານິ. ສັດຈັງ ວິຫາຍະ ມະຕິສັດຈະກະວາທະເກຕຸງ ວາທາທິໂລປິຕະມະນັງ ອະຕິອັນທະພູຕັງ ປັນຍາປະທີປະຈາລິໂຕ ຈິຕະວາ ມຸນິນໂທ ຕັນເຕຊະສາ ຊະຍະມັງຄະລານິ. ນັນໂທປະນັນທາພຸຈະຄັງ ນິທິທັງ ມະຫິທິງ ປຸດເຕນະ ເຖລະພຸຈະເກ ມະທະມາ ອິດທູປະເທສາວິທິນາ ຈິຕະວາ ມຸນິນໂທ ຕັນເຕຊະສາ ພະວະຕຸ ເຕ ຊະຍະມັງຄະລານິ. ທຸກຂາຫະພີຕິມຸສະເກນະ ສຸທາສະຫະທັງ ວິສຸດທິເມທິພະກາທິທານັງ ຍານາຄະເທນາວິທິນາ ຈິຕະວາ ມຸນິນໂທ ຕັນເຕຊະສາ ພະວະຕຸ ເຕ ຊະຍະມັງຄະລານິ. ເອຕາປິ ພຸດທະຊະຍະມັງຄະລະອັດຖະກາຖາ ໂຍ ວາ ສະຣະເຕ ມະຕັນທິ ຫິຕະວານະເນກາ ວິວິທານິ ຈຸປັດຖະວານິ ໂມກຂັງສຸຂັງ ອະທິກະເມຍະ ນາໂລ ສາປັນໂຍ ມະຫາກາລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ປຸເຣຕະວາ ປາລະມີ ສັບພາ ທິມຸດຕະມັງ ເອເຕນະ ສັດຈະວັດເຊນະ ໂຫນຕຸ ເຕ ຊະຍະມັງຄະລັງ. ຊະຍັນໂຕ ໂພທິຍາມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍັດສຸ ຊະຍະມັງຄະເລ ອະປະລາຈິຕະປັນລັງເກ ສີເສ ປະທະວິໂປກຄາເລ ອະພິເສເກ ສັບພະພຸດທານັງ ອັກຂະປັດໂຕ ປະໂມທັນຕິ ສຸນັກຂະຕັງ ສຸມັງຄະລັງ ສຸປະພາຕັງ ສຸຫຸດຖິຕັງ ສຸຂະໂນ ສຸມຸຫຸໂຕ ຈະ ສຸຍິດທັງ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຖ ປະທັກຂິເນ. ທານະປາລະມີສຳປັນໂນ ທານະອຸປະປາລະມີສຳປັນໂນ ທານະປະລະມັດຖະປາລະມີສຳປັນໂນ ອິຕິປິໂສ ພະຄະວາ ສີລະປາລະມີ ສີລະອຸປະປາລະມີສຳປັນໂນ ເນກຂັມມະປະລະມັດຖະປາລະມີ ພະຄະວາ ປັນຍາປາລະມີສຳປັນໂນ ປັນຍາອຸປະປາລະມີສຳປັນໂນ ປັນຍາປະລະມັດຖະປາລະມີສຳປັນໂນ ອິຕິປິໂສ ພະຄະວາ ວິລິຍະປາລະມີສຳປັນໂນ ອິຕິປິໂສ ພະຄະວາ ຂັນຕິປາລະມີສຳປັນໂນ ຂັນຕິອຸປະປາລະມີ ປະລະມັດຖະປາລະມີສຳປັນໂນ ອິຕິປິໂສ ພະຄະວາ ສັດຈະປາລະມີສຳປັນໂນ ສັດຈະອຸປະປາລະມີສຳປັນໂນ ສັດຈະປະລະມັດຖະປາລະມີສຳປັນໂນ ອິຕິປິໂສ ພະຄະວາ ອະທິຖານະປາລະມີສຳປັນໂນ ອະທິຖານະອຸປະປາ ອະທິຖານະປະລະມັດຖະປາລະມີສຳປັນໂນ ອິຕິປິໂສ ພະຄະວາ ເມດຕາປາລະມີສຳປັນໂນ ເມດຕາອຸປະປາລະມີສຳປັນໂນ ເມດຕາປະລະມັດຖະປາລະມີສຳປັນໂນ ອິຕິປິໂສ ພະຄະວາ ອຸເບກຂາປາລະມີສຳປັນໂນ ອຸເບກຂາອຸປະປາລະມີສຳປັນໂນ ອຸເບກຂາປະລະມັດຖະປາລະມີສຳປັນໂນ ອິຕິປິໂສ ພະຄະວາ ທັດສະປາລະມີສຳປັນໂນ ທັດສະອຸປະປາລະມີສຳປັນໂນ ທັດສະປະລະມັດຖະປາລະມີສຳປັນໂນ ອິຕິປິໂສ ພະຄະວາ ພຸດທັງ ສະລະນັງ ຄັດສາມິ ທຳມັງ ສະລະນັງ ຄັດສາມິ ສັງຂັງ ສະລະນັງ ຄັດສາມິ ນະມາມິຫັງ ອິມະສະມິງ ມົງຄົນຈັກກະວານທັງແປດທິດ ປະສິດທິ ຈົ່ງມາເປັນກຳແພງແກ້ວທັງເຈັດຊັ້ນ ມາປ້ອງກັນຫ້ອມຮອບ ຮອບຂອບທົ່ວອະນັນຕາ ຣັດສະເສມານາ ເຂເຕ ສະມັນຕາ ສະຕະສະຫັດສານິ ພຸດທາຈາລະປະລິເຂດເຕ ຣັກຂັນຕຸ ສຸຣັກຂັນຕຸ ອິມະສະມິງ ມົງຄົນຈັກກະວານທັງແປດທິດ ປະສິດທິ ຈົ່ງມາເປັນກຳແພງແກ້ວທັງເຈັດຊັ້ນ ມາປ້ອງກັນຫ້ອມຮອບ ຮອບຂອບທົ່ວອະນັນຕາ ຣັດສະເສມານາ ເຂເຕ ສະນະ ສະຕະສະຫັດສານິ ທຳມາຈາລະປະລິເຂດເຕ ຣັກຂັນຕຸ ສຸຣັກຂັນຕຸ ອິມະສະມິງ ມົງຄົນຈັກກະວານທັງແປດທິດ ປະສິດທິ ຈົ່ງມາເປັນກຳແພງແກ້ວທັງເຈັດຊັ້ນ ມາປ້ອງກັນຫ້ອມຮອບ ຮອບຂອບທົ່ວອະນັນຕາ ຣັດສະເສມານາ ເຂເຕ ສະມັນຕາ ສະຫັດສານິ ປັດເຈກະພຸດທາຈາລະປະລິເຂດເຕ ຣັກຂັນຕຸ ສຸຣັກຂັນຕຸ ອິມະສະມິງ ມົງຄົນຈັກກະວານທັງແປດທິດ ປະສິດທິ ຈົ່ງມາເປັນກຳແພງແກ້ວທັງເຈັດຊັ້ນ ມາປ້ອງກັນຫ້ອມຮອບ ຮອບຂອບທົ່ວອະນັນຕາ ຣັດສະເສມານາ ເຂເຕ ຊະນະ ສະຕະສະຫັດສານິ ສັງຄາຈາລະປະລິເຂດເຕ ຣັກຂັນຕຸ ສຸຣັກຂັນຕຸ ນັດຖິເມ ສະລະນັງ ອັນຍັງ ພຸດໂທ ເມ ສະລະນັງ ວະລັງ ເອເຕນະ ສັດຈະວັດເຊນະ ໂຫນຕຸ ເຕ ຊະຍະມັງຄະລັງ ນັດຖິເມ ສະລະນັງ ອັນຍັງ ທຳໂມ ເມ ສາ ຈະ ວັດເຊນະ ໂຫນຕຸ ເຕ ຊະຍະມັງຄະລັງ ນັດຖິ ເມ ສະຣະນັງ ອັນຍັງ ສັງໂຄ ເມ ສະຣະນັງ ວະລັງ ເອເຕນະ ສັດຈະວັດເຊນະ ໂຫນຕຸ ເຕ ຊະຍະມັງຄະລັງ ຍັງ ກິນຈະ ລັດຕະນັງ ໂລເກ ວິດຊາຕິ ວິວິທັງ ພຸດທະລັດຕະນັງ ພຸດທັດສະມັງ ໂສດຖີ ພະວັນຕຸ ເຕ ຍັງ ກິນຈະ ລັດຕະນັງ ໂລເກ ວິດຊາ ຄ່ອຍເປັນຄ່ອຍຄິດ ບໍ່ແມ່ນວ່າປາກຫວານໄດ້ຫຍັງນະ ເພາະວ່າຄົນຈຳພວກນີ້ບໍ່ຄ່ອຍສະບາຍ ແລ້ວກະສ່ວນໂຕຄູບາ ຄູບາກະຖືວ່າເປັນຄົນທີ່ມີອຸປະກາລະຄຸນ ມັນມີເຫດຕ້ອງໃຫ້ຄິດຮອດ ບາງເທື່ອຍາມເຫັນຜັກເຫັນໝີ່ກະຄິດເຫັນຕູ້ພວງ ໄດ້ຜັກໄດ້ໝີ່ຍາມໃດ ອັນໃດກະແລ່ນໄປໂລດ ນັ້ນຊິລ້ຽວໄກເຕີບເດ້ ສະກິນໍນະ ຊຶ່ງເຮົາເຫັນຍາມໃດລະ ເອົາງ່າຍໆຊະ ບາງເທື່ອກະເຫັນຜັກຍາມໃດລະກະແຂ່ງກັນ ຄັນເຫັນ ມັນຈະນຶກເຫັນໜ້າຜູ້ເຖົ້າຜູ້ແກ່ຍາມເພິ່ນມີອຸປະກາລະຄຸນ. ສ່ວນແມ່ສີດາ ໄດ້ຍິນຂ່າວບໍ່ສະບາຍກະຢາກມາຫາຫຼາຍເທື່ອຢູ່ ແຕ່ບາງເທື່ອຈັງຫວະເພິ່ນຄິດຮອດແຕ່ລະຄົນນະນະ ພຸ້ນຢູ່ຕ່າງລັດພຸ້ນ ຫຼືບໍ່ຈັ່ງຊັ້ນຕອນເພິ່ນຊິນອນບໍ ຫຼືຕອນເພິ່ນນັ່ງສະມາທິ ເພິ່ນຍາມເພິ່ນຄິດພໍ້ຫັ້ນນະ ແຕ່ພໍມື້ໜ້າມາລະກະລືມອີກ ກະຄິດຮອດຢູ່ປະມານ ກະຄັນຊິເວົ້າວ່າຫຼາຍກະບໍ່ເຖິງຂະໜາດວ່າຫຼາຍ ກະຊິຫວານເກີນ ຄັນຊິວ່າຫຼາຍກະໄດ້ ກະບໍ່ຕ່ຳກວ່າຫ້າຫຼືຫົກຄັ້ງທີ່ຄິດພໍ້ພາຍໃນເດືອນ 12 ເດືອນດຽວນີ້ ບໍ່ຕ່ຳກວ່າຫ້າຫຼືຫົກຄັ້ງ ເພາະວ່າຄັນໄດ້ຄິດກະຕ້ອງໄດ້ຄິດລວມໄປ ບໍ່ຮູ້ວ່າພໍ່ເຖົ້າຊຽງ ແມ່ເຖົ້າທອງເປັນແນວໃດ ບັດນີ້ບໍ່ໄດ້ຍິນຂ່າວ ມັນເປັນຈັງຫວະ ເປັນຈັງຫວະຂອງຂ່າວຜູ້ໃດຜູ້ໜຶ່ງ ຟັງແດ່ເດີ ພາກັນຟັງແດ່ເດີທາງນັ້ນ ເປັນຈັງຫວະຂອງຂ່າວຜູ້ໃດຜູ້ໜຶ່ງ ຄັນຄິດຮອດ ໄດ້ຂ່າວນຳແມ່ອອກວັນວ່າ ນັ້ນ ຕົວແມ່ບໍ່ສະບາຍວ່າຊັ້ນເດ ເຂົ້າໂຮງໝໍ ຄັນບໍ່ສະບາຍລະ ຄັນຄິດພໍ້ຜູ້ນີ້ກະຕ້ອງໄດ້ກວມລວມກັບຄົນອື່ນທີ່ບໍ່ສະບາຍໄປນຳ. ວັນນີ້ພໍໄດ້ຂ່າວແມ່ອອກປິງໂທໄປນິມົນ ໂອ້ຍ ດີໃຈຢູ່ ເພາະວ່າຢາກມາຫາຢູ່. ທີ່ຈິງລະມື້ນີ້ມີກິດນິມົນອີກບ່ອນໜຶ່ງ ຢູ່ຮ້ານອາຫານ ຂໍເລື່ອນເຂົາເຈົ້າໄດ້ບໍ່ ເພາະວ່າຜູ້ເຖົ້າຜູ້ແກ່ຢູ່ຫັ້ນບໍ່ຄ່ອຍສະບາຍ ພໍດີປີໃໝ່ ຢາກເຮັດບຸນ ກະອະນຸໂມທະນາສາທຸ ເພາະວ່າເຫັນສອງເຖົ້າ ລະກະຄິດເຫັນພະຍາໂຕໜຶ່ງ ເຖົ້າສອງເຖົ້າເຮັດນາຢູ່ກາງໂຄກ ຄັນປີໂຊກໃຫ້ໄດ້ສາມ ປີງາມໃຫ້ໄດ້ສີ່ ຄັນບໍ່ໄດ້ດີໆ ຂາງເລົ້າໃຫ້ແອ່ນກາງ ແຕ່ວ່າມັນສອງຄົນ ເຖົ້າສອງເຖົ້າຄື ເຖົ້າສອງເຖົ້າເຮັດນາຢູ່ກາງໂຄກ ເຖົ້າສອງເຖົ້ານີ້ໜ້າຈະເປັນບາບກັບບຸນ ໜ້າຈະເປັນບາບກັບບຸນ ທີ່ເຮັດນາຢູ່ກາງໂຄກ ປີໂຊກໃຫ້ໄດ້ສາມ ປີໂຊກນີ້ຄັນບຸນກັບບາບ ບຸນກັບບາບ ປີໂຊກໃຫ້ໄດ້ສາມນີ້ ໜ້າຈະເປັນພະລັດຕະນະໄຕ ໜ້າຈະເປັນພະລັດຕະນະໄຕ ຢ່າງໜ້ອຍໆໃຫ້ເຂົ້າໃຈເຖິງຄຳວ່າພະລັດຕະນະໄຕ. ຄັນປີໂຊກໃຫ້ໄດ້ສາມ ປີງາມໃຫ້ໄດ້ສີ່ ປີງາມເນີ້ຍ ປີງາມໃຫ້ໄດ້ສີ່ ສີ່ນີ້ໜ້າຈະເປັນທຸກ ສະມຸໄທ ນິໂລດ ມັກ ນະຮະ ອະລິຍະສັດສີ່ ລະຄັນບໍ່ໄດ້ດີໆ ຂາງເລົ້າໃຫ້ແອ່ນກາງ ຂາງເລົ້າແມ່ນຫຍັງບໍ່ໄດ້ດີໆ ຄັນບໍ່ໄດ້ຂາງເລົ້າຈົນແອ່ນກາງ ຫ້ວຍ ແມ່ນຫຍັງລະ ກະໜ້າຈະເປັນບັນລຸເຖິງມັກຜົນ ຫຼື ພະນິບພານ ຄັນບໍ່ໄດ້ດີໆ ຊຶ່ງພະນິບພານພະອໍລະຫັນບໍ່ໄດ້ເອົາຫຍັງເດ້ ບໍ່ໄດ້ມີຫຍັງ ບໍ່ໄດ້ເອົາຫຍັງ. ມານຶກເຫັນພະສາລີບຸດຂະໜາດບັນລຸເປັນພະອໍລະຫັນ ພະອໍລະຫັນຊຶ່ງໄດ້ຊື່ວ່າເປັນພະອໍລະຫັນ ຈະບໍ່ມີຄວາມເສື່ອມຢູ່ແລ້ວ ຈະບໍ່ມີຄວາມເສື່ອມຢູ່ແລ້ວ ແຕ່ທຸກລົມຫາຍໃຈກະຍັງຢູ່ດ້ວຍການປະຕິບັດ ຍັງຢູ່ດ້ວຍການພິຈາລະນາທຸກລົມຫາຍໃຈ ຢູ່ດ້ວຍສະຕິ ຢູ່ດ້ວຍສະຕິ ຢູ່ດ້ວຍ ເວົ້າພາສາບ້ານເຮົາ ທຸກລົມຫາຍໃຈກະຢູ່ດ້ວຍສິນດ້ວຍທຳ. ຂະໜາດເພິ່ນເປັນບັນລຸແລ້ວ ບັນລຸເປັນພະອໍລະຫັນແລ້ວ ພະສາລີບຸດ ຂະໜາດເພິ່ນບັນລຸເປັນພະອໍລະຫັນແລ້ວ ຈະບໍ່ມີຄຳວ່າເສື່ອມອີກ ແຕ່ກະຍັງຢູ່ດ້ວຍການປະພຶດປະຕິບັດ. ແຕ່ເຮົາເນີ້ຍ ແຕ່ເຮົາເຈົ້າຂ້ອຍ ເປັນຫຍັງຂ້ອຍຄິດພໍ້ແຕ່ລະຄົນເນາະ ເປັນຫຍັງຂ້ອຍຄິດພໍ້ແຕ່ລະຄົນ ຄັນແມ່ສີດາ ຄູບາເປັນເບົາຫວານ ຜູ້ນີ້ຍ້ອນເວລາ ຕ້ອງຍ້ອນເວລາໄປ 10 ກວ່າປີຂຶ້ນຫຼັງ 10 ກວ່າປີຂຶ້ນຫຼັງ ແມ່ສີດາເພິ່ນກະ ມັກຢາ ມັກຢາຊີວະພາບ ຊຶ່ງຄູບາກໍໄດ້ໄປກະປຸກໜຶ່ງເດ້ ຊຶ່ງມັນມີຢາປົວເບົາຫວານຄືກັນ ແລ້ວກໍຖືກຊ່ວງບໍ່ສະບາຍ ຊວນມາຫາແມ່ບົວຈັນ ອັນນີ້ມັນເປັນເລື່ອງລາວເນາະ ມັນຄາຢູ່ຄຳດຽວນີ້ນະ ຄຳວ່າທຸກນີ້ນະ. ພະພຸດທະເຈົ້າເພິ່ນໄປຈຳພັນສາຢູ່ເທິງສະຫວັນ ໄປຈຳພັນສາຢູ່ເທິງສະຫວັນຊັ້ນຕາວະຕິງສາ ແຕ່ເວລາເພິ່ນໄປບິນທະບາດ ເຮົາບໍ່ໄດ້ຍິນເດ້ວ່າເພິ່ນໄປບິນທະບາດຢູ່ນຳເທວະດາອົງໃດ ສະແດງວ່າເພິ່ນບໍ່ໄດ້ບິນທະບາດຢູ່ເທິງສະຫວັນ ແຕ່ເພິ່ນບໍ່ໄດ້ມາບິນທະບາດຢູ່ໃນໂລກມະນຸດອີກ. ມັນຈະມີອີກບ່ອນໜຶ່ງເພິ່ນຮ້ອງວ່າອຸດຕະລະທະວີບ ອຸດຕະລະທະວີບ ກໍເປັນໂລກມະນຸດຄືກັນ ຫາກບໍ່ແມ່ນໂລກມະນຸດຂອງເຮົາ ເຮົານີ້ມັນຊົມພູທະວີບ ມີອີກໂລກໜຶ່ງ ອຸດຕະລະທະວີບ ຊຶ່ງມີຄວາມແຕກຕ່າງກັນລະຫວ່າງມະນຸດ ລະຫວ່າງຊົມພູທະວີບ ອຸດຕະລະທະວີບ ແລ້ວກະເທວະໂລກ. ເທວະໂລກ ສິ່ງທີ່ໝັ້ນຄົງຂອງເຂົາເຈົ້າຂອງເທວະໂລກ ປັນຍາດີ ອາຍຸໝັ້ນຄົງ ວັນນະຜ່ອງໃສ ຂອງເທວະດາ ອາຍຸຂອງເຂົາເຈົ້າກໍໝັ້ນຄົງ ຂອງທິບກໍໝັ້ນຄົງ ອາຫານການກິນ ຂອງທິບຂອງເຂົາເຈົ້າ. ອຸດຕະລະທະວີບ ອາຍຸໝັ້ນຄົງ ຄຳວ່າ 100 ປີກໍຄື 100 ປີເລີຍ ແຕ່ອຸດຕະລະທະວີບນີ້ໜ້າຈະມີອາຍຸເປັນໝື່ນປີ ອາຍຸໝັ້ນຄົງ. ມະນຸດເຮົານີ້ອາຍຸບໍ່ໝັ້ນຄົງ ຕາມເກນເພິ່ນວ່າ ຄົນເຮົາອາຍຸ 100 ປີ ເອົາ ອະນຸຍາດຊະ ອັນທີ່ເຮົາເຫັນ 100 ປີ ຕັ້ງແຕ່ເກີດມານີ້ເຫັນຈັກຄົນ ແມ່ນບໍ່? ທຸກໆ 100 ປີ ທຸກໆ 100 ປີ ອາຍຸຂອງຄົນຈະສັ້ນລົງ 1 ປີ ນັບແຕ່ຊ່ວງພຸດທະການ ຂະໜາດພະພຸດທະເຈົ້າຍັງບໍ່ໄດ້ຮອດ 100 ປີນະ ແຕ່ເຮົານີ້ຢາກໄດ້ 100 ປີ ພະພຸດທະເຈົ້າເພິ່ນແຮ່ງຈະເລີນທາງກາຍ ທາງວາຈາ ທາງໃຈ ເປັນຜູ້ສິ້ນກິເລດ ເພິ່ນຍັງໄດ້ແຕ່ 85 ປີ ເພິ່ນຍັງໄດ້ແຕ່ 85 ປີ ທຸກໆ 100 ປີ ລົດລົງ 1 ປີ ສະແດງວ່າອາຍຸເກນຂອງຄົນເຮົາເຫຼືອຢູ່ 75 ປີ 75 ປີ ພະພຸດທະເຈົ້າເພິ່ນໄປບິນທະບາດຢູ່ອຸດຕະລະທະວີບ ພະສາລີບຸດຈຳພັນສາຢູ່ໂລກມະນຸດ ແຕ່ບັດຍາມພະສາລີບຸດຢາກໄປເຂົ້າເຝົ້າພະພຸດທະເຈົ້າ ຕ້ອງໄປອຸດຕະລະທະວີບ. ບາດນີ້ຄຳສັ່ງສອນຂອງເພິ່ນ ເພິ່ນສອນອະພິທຳເຈັດຄຳພີແກ່ ອະພິທຳເຈັດຄຳພີໃຫ້ເທວະດາ 3 ເດືອນ 3 ເດືອນ ເພາະວ່າເທວະດາປັນຍາເຂົາເຈົ້າຄ່ອນຂ້າງທີ່ຈະດີ ເມື່ອປັນຍາດີຫຼາຍຈົນເກີນໄປ ກໍຕ້ອງໄດ້ອະທິບາຍແບບລະອຽດ ແບບລະອຽດ ແບບອັນໃດມັນຈັ່ງຄ່ອຍຊິໄປທຳລາຍທິດຖິຂອງເທວະດາໄດ້. ບັດນີ້ພໍມາອຸດຕະລະທະວີບ ພະສາລີບຸດໄປເຂົ້າເຝົ້າ ໄປຟັງເທດ ຟັງເທດນຳພະພຸດທະເຈົ້າ. ພະພຸດທະເຈົ້າເພິ່ນວ່າ ໂອ້ຍ ເທດໃຫ້ເທວະດາຟັງ 3 ເດືອນ ໄດ້ເທດອະພິທຳເຈັດຄຳພີ ແບບນັ້ນ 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 ຊົ່ວໄລຍະ ຊົ່ວຊ່ວງສັນເຂົ້າແລ້ວ ສັນເຂົ້າແລ້ວ ນັ່ງສົນທະນາກັນ ໜ້າຈະຊົ່ວທູບກ້ານໜຶ່ງ. ພະສາລີບຸດກໍເລີຍເອົາມາສັ່ງສອນລູກສິດ ຊຶ່ງລູກສິດຂອງພະສາລີບຸດຫັ້ນ ເຮົາເຄີຍຟັງເທດຕັ້ງແຕ່ນ້ອຍເນາະ ວ່າມີເຈຍໂຕໜຶ່ງ ມີເຈຍໄປຈັບຢູ່ເທິງສິມ ລະພະເພິ່ນສູດມົນຫັ້ນໆນີ້ໆ ເມື່ອຕາຍຈາກໂຕເຈຍແລ້ວ ໄປເປັນເທວະດາ ໄປເປັນເທບພະບຸດ ເທບພະທິດາ ບັດເບິດກຳເບິດບຸນຈາກເທບພະບຸດ ເທບພະທິດາ ໄດ້ມາເກີດເປັນຄົນ ຊຶ່ງກໍເປັນລູກສິດຂອງພະສາລີບຸດອີກ. ບັດນີ້ເຫັນບຸນກຳ ບາງຄົນເຮົາ ຄົນເຮົາບາງຄົນ ເບິດບຸນຈາກສະຫວັນໄດ້ມາເກີດເປັນຄົນ ເບິດກຳຈາກນະລົກໄດ້ມາເກີດເປັນຄົນ ຫຼືບາງຄົນເບິດກຳຈາກສັດເດຍລະສານ ກໍໄດ້ມາເກີດເປັນຄົນ ຊຶ່ງກໍອາໄສຊຶ່ງການຟັງທຳ. ຄູບາຜູ້ໜຶ່ງເວລາສູດມົນໃຫ້ໂຍມຟັງນີ້ ມັກຊິສູດໃຫ້ໄດ້ຫຼາຍທີ່ສຸດ ເພາະມີຢ່າງດຽວນີ້ ເອົາເວົ້າຕາມຕົງຊະວ່າມີຢ່າງດຽວນີ້ທີ່ວ່າ ເວລາພະສູດມົນນີ້ໂຍມມັກຈະງຽບ ແຕ່ເວລາສອນນີ້ ເວລາສອນນີ້ບໍ່ຄ່ອຍງຽບ ເຊິ່ງຄູບາຮ້າຍຢູ່ເລື້ອຍໆ ເຊິ່ງຄູບາກໍໄດ້ຍິນຂ່າວວ່າຄູບາຮ້າຍເກັ່ງ ແຕ່ເພິ່ນບໍ່ບອກເດ້ວ່າຄູບາຮ້າຍຍ້ອນຫຍັງ. ຄູບາຊິຮ້າຍນີ້ຫຼັກໆໜຶ່ງ ຍາມພະເທດຫ້າມແຊວ ເພາະໂຍມຈະໄດ້ປະໂຫຍດແຕ່ນຳພະແຄ່ນັ້ນ ໄດ້ປະໂຫຍດ. ໂຍດແຕ່ໃຫ້ພະເພິ່ນສອນນັ້ນແຫຼະ. ຢ່າງໜ້ອຍໆ ແມ່ອອກລ້ຽງພະມາຫຼາຍໆ ກໍໃຫ້ພະເພິ່ນໄດ້ສອນແດ່ນະ. ສອນບາບບຸນຄຸນໂທດ ແນວມັນເປັນປະໂຫຍດ ວ່າຊັ້ນເອົາໄປ.